ກາບສະບາຍດີທຸກຄົນທຸກທ່ານເນາະ ທີ່ຮັບເບິ່ງຮັບຊົມຄລິບວິດີໂອຂອງຂ້າພະເຈົ້າຜ່ານທາງຢູທູບ ເຟສບຸກນັ້ນເອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຫ້ວຍຫ້າງ Channel ເນາະ ທີ່ຈະພາໃຫ້ທ່ານບໍ່ພາດສິ່ງໃໝ່ໆເນາະ ຫຼືວ່າບໍ່ພາດສາລະນະຮູ້ໃໝ່ໆ ຜ່ານຊ່ອງຂອງເຮົານັ້ນເອງເນາະ. ເຮົາກໍຝາກທຸກຄົນກົດໄລ ກົດແຊ ກົດ Subscribe ຫຼືວ່າກົດຕິດຕາມ ແລະກໍກົດກະດິ່ງແຈ້ງເຕືອນເພື່ອບໍ່ພາດຄລິບໃໝ່ໆເນາະ ໃນແຕ່ລະວັນທີ່ຂ້າພະເຈົ້າໄດ້ອັບລົງເນາະ. ໄປເບິ່ງນຳກັນເລີຍ. ເອົາ ສະບາຍດີເນາະ ສະບາຍດີໝູ່ເພື່ອນສູ່ຜູ້ສູ່ຄົນເນາະ ທີ່ວ່າຮັບເບິ່ງຮັບຊົມຄລິບວິດີໂອຂອງຂ້າພະເຈົ້າ ຫຼືວ່າຄົນທີ່ວ່າເພິ່ງມາເຫັນອັນຄລິບເຮົາເນາະ ກໍຍິນດີດ້ວຍເນາະ ທີ່ວ່າເຮົາຊິພາທຸກຄົນມາອັນແກ້ມືຖືທີ່ວ່າໄອໂຟນເນາະ ທີ່ວ່າມັນຕິດໄອຄາວນັ້ນເອງເນາະ. ຕິດໄອຄາວເຈົ້າຂອງເດີມມັນອັບເດດແອັບບໍ່ໄດ້ ຕົວຢ່າງເນາະ ຂ້າພະເຈົ້າຊິອັບເດດແອັບໃຫ້ເບິ່ງເນາະ. ດຽວເຮົາຊິດາວໂຫຼດ ຫຼືວ່າອັບເດດແອັບຕ່າງໆບໍ່ໄດ້ເນາະ ຜ່ານເຂົ້າແອັບສະໂຕນັ້ນເອງເນາະ. ມັນຈະໃຫ້ເຮົາໃສ່ໄອດີເກົ່າເນາະ ແລ້ວເຮົາບໍ່ຈື່ ເພາະວ່າມັນເປັນເຄື່ອງຄົນອື່ນ ຕົວຢ່າງເນາະ ທີ່ວ່າເຮົາຊື້ມາເນາະ ມັນບໍ່ຈື່ລະຫັດໄອດີນັ້ນເອງ. ຕົວຢ່າງ ຂ້າພະເຈົ້າຊິດາວໂຫຼດຕິກຕັອກ ຕົວຢ່າງເນາະ ອັນນີ້ບໍ່ໄດ້ຮັບຄ່າໂຄສະນາເນາະ ແຕ່ວ່າ ຕົວຢ່າງເນາະ ຕິກຕັອກເນາະ. ນີ້ຄືສາແທ້ບາດນີ້ ຊິໃສ່ໄວຟາຍກ່ອນ ໄວຟາຍກ່ອນເນາະ. ນີ້ເນາະ ຂ້າພະເຈົ້າຊິເຂົ້າແອັບສະໂຕເນາະ ຕົວຢ່າງເນາະ ຂ້າພະເຈົ້າຊິດາວໂຫຼດຕິກຕັອກ ຕົວຢ່າງ ນີ້ເນາະ ມັນວ່າໃຫ້ໃສ່ໄອດີທີ່ມີຢູ່ ຕົວຢ່າງ ນີ້ເນາະ ມັນຈະໃຫ້ໃສ່ ນີ້ຂອງຂ້າພະເຈົ້າໄດ້ອອກແລ້ວ ມັນຈະດາວໂຫຼດບໍ່ໄດ້ເນາະ. ວິທີແກ້ກໍຄືເນາະ ໃຫ້ທຸກຄົນເຂົ້າໄປທີ່ຕັ້ງຄ່ານັ້ນເອງເນາະ ໄປທີ່ຕັ້ງຄ່າ ແລ້ວກະເຂົ້າມາທີ່ໄອທູນສະໂຕ ແລະ ແອັບສະໂຕນີ້ເນາະ ເຂົ້າມານີ້. ຫຼັງຈາກນັ້ນ ເຮົາທຳການລົງຊື່ອອກນັ້ນເອງເນາະ ລົງຊື່ອອກ ແລ້ວເຮົາກໍທຳການໃສ່ໄອດີຕົວໃໝ່. ສຳລັບຄລິບການສ້າງໄອດີ ເຮົາກໍເຮັດໄວ້ແລ້ວໃນຊ່ອງຂອງເຮົາເນາະ ທຸກຄົນສາມາດເຂົ້າໄປເບິ່ງໄດ້ເນາະ. ຖ້າບໍ່ເຂົ້າໃຈບ່ອນໃດກໍສາມາດຄອມເມັນໄດ້ໃຕ້ຄລິບເນາະ. ເຮົາລົງຊື່ອອກບາດນີ້ເນາະ ລົງຊື່ອອກບາດນີ້ ເຮົາມາທຳການລົງຊື່ເຂົ້າບາດນີ້ເນາະ ກົດລົງຊື່ເຂົ້ານີ້ເນາະ. ເຮົາມາພິມໄອດີຕົວໃໝ່ເຂົ້າໄວ້ເລີຍເນາະ ຕົວຢ່າງເນາະ. com ເນາະ ພາສເວີດເນາະ. ດຽວພາສເວີດເຮົາຈະບໍ່ໃຫ້ເຫັນເນາະ ນີ້ຂ້າພະເຈົ້າເນາະ. ນີ້ເນາະ ເຮົາມາໃສ່ພາສເວີດແລ້ວ ເຮົາໃສ່ໄອດີຕົວໃໝ່ເຂົ້າໄປ. ລໍຖ້າການປະມວນຜົນໜ້ອຍໜຶ່ງເນາະ. ນີ້ເນາະ ຈະໄດ້ແລ້ວເນາະ ນີ້ເນາະ. ນີ້ ບັດນີ້ເຮົາທຳການດາວໂຫຼດແອັບຕ່າງໆໄດ້ເນາະ. ເຮົາມາທຳການໃສ່ລະຫັດເນາະ ເຮົາທຳການໃສ່ລະຫັດແລ້ວເນາະ ຢືນຢັນເນາະ ເນາະ ມັນຈະໄດ້ເນາະ ເນາະ ໄດ້ແລ້ວ. ແຕ່ວ່າໄອດີຕົວນີ້ຫັ້ນ ມັນຍັງໃຊ້ຕົວເກົ່າເນາະ ໄອດີທີ່ວ່າມັນຕິດມາກັບເຈົ້າຂອງເຄື່ອງເນາະ ເນາະ. ກໍຄືຂອງຂ້າພະເຈົ້າແກ້ນີ້ ກໍຄືເຮົາມາສ້າງໄອດີໃໝ່ແລ້ວ ເຮົາສາມາດດາວໂຫຼດ ຫຼືວ່າອັບໂຫຼດ ດາວໂຫຼດແອັບຕ່າງໆໄດ້ຜ່ານແອັບສະໂຕນັ້ນເອງເນາະ. ແຕ່ວ່າໄອດີຕົວນີ້ມັນຍັງຕິດຢູ່ໃນຕົວເຄື່ອງຄືເກົ່າ ແຕ່ວ່າເຮົາສາມາດອັບເດດແອັບຕ່າງໆໄດ້ເນາະ. ຕົວຢ່າງເຮົາຊິດາວໂຫຼດ ເຮົາຊິດາວໂຫຼດເຂົ້າ App Store ນີ້ເນາະ. ເຮົາຊິດາວໂຫຼດ Facebook ຕົວຢ່າງເນາະ. ອັນນີ້ແຕ່ກີ້ວ່າມັນດາວໂຫຼດບໍ່ໄດ້ເນາະ Facebook ນີ້ເນາະ. ນີ້ເນາະ ເຮົາຕ້ອງການຕິດຕັ້ງເລີຍເນາະ. ຫຼັງຈາກນັ້ນມັນກໍໃຫ້ໃສ່ພາສເວີດນັ້ນເອງເນາະ ຂອງ ID ຕົວໃໝ່ທີ່ເຮົາໃສ່ໃນ App Store ນີ້ເນາະ. ດຽວຂ້າພະເຈົ້າຊິມາເຮັດເນາະ. ເຫັນບໍ່? ໄດ້ແລ້ວເນາະ ນີ້ເນາະ ມັນທຳການດາວໂຫຼດເລີຍ. ນີ້ເນາະ ມັນຈະດາວໂຫຼດໄດ້ແລ້ວເນາະ ແອັບເນາະ ອັບເດດໄດ້ເນາະ ນີ້ເນາະ. ທ້າຍສຸດນີ້ເຮົາຜ່ານການແກ້ເນາະ ມືຖື iPhone ຕິດ iCloud ມາຮອດນີ້ກໍໃກ້ຈະສິ້ນສຸດລົງແລ້ວ. ຝາກທຸກຄົນກົດໄລກົດແຊເນາະ ກົດ Subscribe ແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບເນາະ. ເຫັນວ່າຄລິບເຮົາມີປະໂຫຍດກໍຢ່າລືມເນາະ ກົດໄລກົດແຊເນາະ. ຂໍຂອບໃຈເນາະ.